ວັນທີ 12 ທັນວາ 2025 ນີ້, ການນຳແຂວງອັດຕະປື ເຊິ່ງນຳໂດຍສະຫາຍ ທະນູໄຊ ບັນສາລິດ ຮອງເລຂາພັກແຂວງອັດຕະປື ພ້ອມດ້ວຍບັນດາການນຳແຂວງ, ອະດີດການນຳ, ພະນັກງານຫຼັກແຫຼ່ງ, ພະແນກການ, ຫ້ອງການ, ອົງການທຽບເທົ່າ, ບໍລິສັດລັດວິສາຫະກິດອ້ອມຂ້າງແຂວງ ແລະ ຫຼານນ້ອຍເຍົາວະຊົນທັນວາ ໄດ້ຮ່ວມຮັບຊົມການຖ່າຍທອດສົດພິທີສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຄືວັນທີ 13 ທັນວາ 1920 ຫາ 13 ທັນວາ 2025 ຜ່ານທາງອອນລາຍ, ໂດຍໄດ້ຈັດຂຶ້ນຢ່າງຍິ່ງໃຫຍ່ທີ່ນະຄອນຫຼວງວຽງຈັນ ເພື່ອເປັນການລະນຶກ ແລະ ສະແດງຄວາມກະຕັນຍູຮູ້ບຸນຄຸນເຖິງຜົນງານຄຸນງາມຄວາມດີ ແລະ ຄວາມສະຫຼະອັນສູງສົ່ງຍິ່ງໃຫຍ່ທີ່ມີຕໍ່ປະເທດຊາດ ແລະ ປະຊາຊົນ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຊົມການສະແດງສິລະປະວັນນະຄະດີ, ຮັບຊົມວິດີໂອມູນເຊື້ອຕິດພັນກັບການເຄື່ອນໄຫວຂອງປະທານໄກສອນ ພົມວິຫານ ແລະ ຮັບຟັງການກ່າວສຸນທອນພົດຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ຍົກໃຫ້ເຫັນເຖິງມູນເຊື້ອປະຫວັດການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ເພື່ອຕໍ່ສູ້ຕ້ານຈັກກະພັດພວກລ່າເມືອງຂຶ້ນແບບເກົ່າ ແລະ ໃໝ່, ໂດຍໄດ້ຍົກໃຫ້ເຫັນເຖິງຄວາມປີຊາສາມາດ, ຄວາມສະຫຼຽວສະຫຼາດໃນການນຳພາຊີ້ນຳກອງທັບ ແລະ ປະຊາຊົນລາວຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ໄຊຊະນະທີ່ສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975. ເຊິ່ງຜົນງານ ແລະ ຄຸນງາມຄວາມດີ ຕະຫຼອດຮອດແບບແຜນການດຳລົງຊີວິດ, ຄວາມດຸໝັ່ນພາກພຽນ, ການອຸທິດຕົນເພື່ອຊາດ, ເພື່ອປະຊາຊົນ ຂອງປະທານໄກສອນ ພົມວິຫານ ໄດ້ກາຍເປັນແວ່ນແຍງໃຫ້ແກ່ພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ນຳໄປຄົ້ນຄວ້າ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານຂອງຕົນ ເພື່ອປະກອບສ່ວນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວ.